ເພິ່ນດຶງມາ ເພິ່ນກໍຈະ ໜ້າຈະດຶງທາງນີ້ບໍ ຫຼືວ່າ ຄຳວ່ານັ້ນກໍດຶງທາງນີ້ບໍ? ທາງນີ້ດີກວ່າເນາະ ທາງນີ້ຕົ້ນໄມ້ ເຮົາຢ້ານ. ແມ່ນບໍ່? ກໍແລ້ວແຕ່ອັນຊ່າງໄຟເພິ່ນເນາະ ທາງໃດກໍໄດ້. ແບບຄັນທາງນີ້ຫັ້ນ ເຂົາຊິຕັດໄມ້ຈັ່ງຊີ້ນະ ມັນຊິຍາກນະ ເຫັນບໍ່? ທາງໃດກໍໄດ້ ມັນຂຶ້ນຢູ່ກັບອັນຜູ້ເພິ່ນຊິດຶງມາດອກ. ໂດຍ. ວ່າເພິ່ນສະດວກເອົາທາງໃດ. ອ້າວ ນີ້ຕິ ຢ້ານເນາະ ເຮົາເປັນຄົນຢູ່ເດ້. ບໍ່ຫັກຕິ ຕົ້ນໄມ້ນີ້ມັນກໍບໍ່ນັ້ນນະ. ບໍ່ ເຂົາຊິຕັດນະ. ຮະ? ເຂົາບອກວ່າຊິຕັດກິ່ງຈັ່ງຊີ້ນະ ເຂົາຊິອະນາໄມເດ້. ມື້ໃດ? ບໍ່ຮູ້ຄືກັນ ມື້ໃດເພິ່ນສະດວກອະນາໄມ ເພິ່ນກໍອະນາໄມແຫຼະເນາະ ແນວຂອງເພິ່ນເດ້. ຕັດມັນກໍບໍ່ເປັນຫຍັງດອກ ເຮົາຕັດກິ່ງມັນ ມັນກໍຄ່ອຍ ໂດຍ ນັ້ນລົງ ທາງນີ້ກໍໄດ້ເນາະ. ໂດຍ. ດຶງທາງນີ້ລົງກໍໄດ້. ທາງນີ້ລະມັນຊິໂລ່ງ. ເອົາເນາະ ມື້ວານນີ້ກໍມາຕອນຄ່ຳໆ ພີ່ນ້ອງເອີຍ ຖືວ່າມື້ນີ້ເນາະ ເປັນມື້ວັນອາທິດ ກະນີ້ແຫຼະພີ່ນ້ອງເອີຍ ຢູ່ເຮືອນນ້ອງປັອບເນາະ ເພິ່ນວ່າມື້ນີ້ໄຟ ພີ່ນ້ອງເອີຍເນາະ ເພິ່ນວ່າເພິ່ນຊິມາເຂົ້າ ຫຼືວ່າຊິມາເບິ່ງ ມາດຶງເຂົ້າບໍ່ ຫຼືວ່າຈັ່ງໃດເນາະ ວ່າຊ່ວງທ່ຽງໆ ແຕ່ວ່າຍັງທັນໄດ້ທ່ຽງດອກພີ່ນ້ອງເອີຍເນາະ ອັນນີ້ຫາກະຊິເຂົ້າ 11 ໂມງເນາະ ວ່າຊິມາເຂົ້າໄຟວ່າ ທາງນ້ອງປັອບວ່າມື້ວານເນາະ ແຕ່ບໍ່ຮູ້ວ່າມາມື້ນີ້ຫຼືບໍ່ເນາະ. ເອົາ ຈັ່ງໃດກໍມາເບິ່ງນຳກັນ ຖາມກັນອີກຄັ້ງໜຶ່ງພີ່ນ້ອງເອີຍເນາະ. ເອົາເນາະ ກະນີ້ແຫຼະພີ່ນ້ອງເອີຍ ເລື່ອງໄມ້ເລື່ອງຕອກກະ ຖ້າວ່ານັ້ນກະຢ້ານກັບມາຮອບໜ້າພຸ້ນແຫຼະເນາະ ຮອບນີ້ມີແຕ່ວ່າຂຶ້ນເຮືອນຂຶ້ນຊານນ້ອງໃຈດີແລ້ວກະຊິກັບເນາະ ເພາະວ່າທາງທີມງານແຈ້ງກັນມາວ່າຂຶ້ນເຮືອນນ້ອງໃຈດີໜ້າຈະເປັນວັນພຸດເນາະ ມື້ນີ້ວັນອາທິດເນາະ ອີກສາມມື້ເນາະ ມື້ທີສີ່ກໍເປັນມື້ວັນພຸດເນາະ ວັນທີ 17 ເນາະ ຂຶ້ນເຮືອນນ້ອງໃຈດີ ຂຶ້ນເຮືອນນ້ອງໃຈດີ ແລ້ວກໍຈັ່ງຊິຕ່າວໆກັບກ່ອນພີ່ນ້ອງເນາະ ເພາະວ່າມາກໍດົນແລ້ວ ບັດນີ້ຖ້າຊິເມືອພໍດີກະເທີນພີ່ນ້ອງເນາະ ຖ້າເມືອອີກມື້ອື່ນນີ້ ຫຼືວ່າມື້ນີ້ນີ້ເນາະ ມັນພໍດີກ້ຳກຶ່ງເນາະ ພໍດີອັນວ່າກະເທີນຫັ້ນແຫຼະພີ່ນ້ອງ ເພາະວ່າມື້ 17 ກໍຂຶ້ນເຮືອນແລ້ວເນາະ. ເອົາ ພີ່ນ້ອງ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ ພົບພໍ້ກັນມື້ນີ້ ໄຄແນ່ພີ່ນ້ອງ ບັນຍາກາດລົມເຢັນວອຍໆເນາະ ຖືວ່າບໍ່ອ້າວປານໃດເນາະ. ເປັນຈັ່ງໃດທາງນ້ອງປັອບເຮົາມື້ນີ້ເນາະ ໄດ້ໄປເສຍຫຍ້າມັນຢູ່ບໍ່ເນາະ? ຄືຊິໄດ້ໄປຢູ່ດອກ ຖ້າກໍເຫັນທາງແມ່ຕູ້ລາວກິນເຂົ້າກິນນ້ຳຢາມື້ກີ້ນີ້ພີ່ນ້ອງເອີຍເນາະ. ເສຍຫຍ້າມັນກໍ ໂອ້ຍ ຮົກຊ້ຳພີ່ນ້ອງເອີຍເນາະ ເປັນຕາຂີ້ຄ້ານ ຖ້າວ່າບໍ່ເຮັດຊັ້ນກະບໍ່ໄດ້ເດ້ພີ່ນ້ອງເອີຍ ບໍ່ໄດ້ຂາຍໄດ້ຫຍັງແຫຼະ ຂະໜາດເຮັດແທ້ໆກໍຍັງຊິບໍ່ໄດ້ຂາຍ ລຳມັນກໍຕາຍເບິດເນາະ. ໄປຊະເນາະ ດຽວຈັ່ງໃດກໍຖາມທາງນ້ອງປັອບກ່ອນ ເພິ່ນຊິໄດ້ມາຢູ່ບໍ່ມື້ນີ້ ເຂົ້າຟືນເຂົ້າໄຟພີ່ນ້ອງ ໄປເນາະ ໄປເນາະ. ໂອ້ ມື້ນີ້ລືມໄປເນາະ ວັນອາທິດພີ່ນ້ອງເອີຍ ບໍ່ບຸນກໍລືມ ລືມວ່າວັນອາທິດເພິ່ນລວມໂບດ ບໍ່ໄດ້ໄປເສຍຫຍ້າມັນຫຍ້າຫຍັງເນາະ ລືມແທ້ ລືມວ່າ ແຖວນີ້ກະຈູດຂີ້ເຫຍື້ອຂີ້ຕອງເນາະ ຫວ່ານລາວຈົນເກີດອີກແລ້ວນີ້. ໂອ້ ຫວ່ານດີຫຍັງເດ້ນີ້ເນາະ. ໃສ ຕ່າວໆມາທາງນີ້ພີ້. ໂດຍ ສະບາຍດີ. ເປັນຈັ່ງໃດເນາະ? ເອົ້າ ເຂົາມາໃສ່ໄຟ. ເພິ່ນຊິມາຢູ່ບໍ່ມື້ນີ້ນະ? ກະຖ້ານ້າບ່າວມາ ກ່ອນໜ້ານີ້ນ້າບ່າວໄປລວມ. ຮະ? ນ້າບ່າວໄປລວມ. ນ້າບ່າວໄປລວມ? ໂດຍ. ຍັງບໍ່ທັນມາບໍ່? ໂດຍ. ເອົ້າ ບໍ່ໄດ້ລວມບ່ອນດຽວກັນບໍ່ຊະ? ເພິ່ນໄປລວມບ້ານອື່ນເດ້. ຮະ? ເພິ່ນໄປລວມຢູ່ບ້ານອື່ນ. ເອົ້າ ຄືບໍ່ລວມບ້ານດຽວກັນ? ກໍບໍ່ຮູ້ຄືກັນ ເພິ່ນຢາກໄປເດ້ ເພາະວ່າບໍ່ໄດ້ໄປບ້ານອື່ນດົນແລ້ວ ເພິ່ນກໍຢາກໄປ. ໄປລວມຢູ່ໃສບ້ານອື່ນ? ຮະ? ໄປລວມຢູ່ໃສ? ບາງເທື່ອກໍຢູ່ບ້ານສະກີນ້ອຍບໍ? ບ້ານສະກີນ້ອຍ. ໂດຍ. ອ້າວໆ ເນາະ. ໂດຍ. ນັ່ງຢູ່ຮົ່ມໄຜ່ນະ ມັນເຢັນໆແດ່ພີ່ນ້ອງເອີຍເນາະ. ໂດຍ. ເຢັນຢູ່ເດ້ ນັ່ງຮົ່ມໄຜ່ເນາະ. ໂດຍ. ເອົາ ມານັ່ງນຳລາວກ່ອນພີ່ນ້ອງເອີຍເນາະ ຫາໜໍ່ໄມ້ແກງກ່ອນ. ໂອ້ ໜໍ່ໄມ້ຍັງບໍ່ອອກເທື່ອ. ເດ້ນີ້ ບໍ່ຫຼາຍ. ພໍດີເດ້ນີ້. ແມ່ນບໍ່? ບໍ່ໄດ້ແກງຈັກ ນີ້ຢູ່ນີ້ກໍມີ ຊິແກງ ຊິກິນບໍ່? ຊິແກງໃຫ້ກິນບໍ່? ຫຶ? ຊິປັບໃໝ່ເດີ ບໍ່ເດັດແລ້ວບໍ່ກິນ. ເບິ່ງ ເນາະ ປອກເບິ່ງກ່ອນເນາະ ມັນພໍໄດ້ຢູ່ບໍ່ນີ້? ປາດອງລະມາຈິນເກ. ຮະ? ມີຫຼາຍແຕ່ບໍ່? ຮະ? ບໍ່ຫຼາຍ. ມັນບໍ່ຫຼາຍເນາະ. ເປັນໂທດແລ້ວເຈົ້າຫັ້ນ. ມັນພໍດີກະເທີນ ໄດ້ບໍ່ຫຼາຍຊ້ຳ ຄຳວ່ານັ້ນກໍພໍໄດ້ແກງເດ້ນີ້. ໃສ? ເອົາ ນັ່ງຈ້ະ ນັ່ງປອກໜໍ່ໄມ້ກ່ອນບາດນີ້. ໄດ້ເທົ່ານີ້ເນາະ. ໂດຍ. ແກງນີ້ອ່ອນໄດ໋ ໜໍ່ໄມ້ນີ້. ໂດຍ. ໜໍ່ໄມ້ສັງໄພ. ໂດຍ ເນາະ. ນີ້ເດ້ ໜໍ່ນີ້ປູຢູ່ນີ້. ມັນຍັງນ້ອຍ. ມັນຫາກະພົ້ນ ໄຂ່ຂາວ. ນີ້ກຳລັງອອກ ມັນກຳລັງຊຸ່ມເນາະ. ແມ່ນ. ເອົາ ມີແຕ່ວ່າຖ້າທາງລາວບ່າວ. ໂດຍ. ຖ້າທາງລາວບ່າວມາເນາະ. ແມ່ນ. ແລ້ວຈັ່ງອັນນ່າ ອັນນີ້ພີ່ນ້ອງເອີຍເນາະ. ໂດຍ. ແລ້ວຈັ່ງອັນນ່າ ຮູ້ວ່າເພິ່ນຊິໄດ້ມາມື້ນີ້ຫຼືບໍ່? ແມ່ນ. ໄປລວມບ້ານອັນນີ້ບໍ່? ບ້ານສະກີນ້ອຍ. ສະກີນ້ອຍ. ໄປແຕ່ລາວຜູ້ດຽວນະ? ແມ່ນ. ເວົ້າງ່າຍ ເຮົາໄປລວມບ້ານໃດກໍໄດ້ເນາະ? ໂດຍ. ໄປລວມບ້ານໃດກໍໄດ້ ພຽງແຕ່ເປັນຄົນຄຣິສຕຽນຄືກັນ. ໂດຍ. ອ້າຍ ຄັນເຂົາໃຊ້ໄຟແລ້ວ ເຂົາຊິປີນເຮືອນເຮົາບໍ່? ເພິ່ນກໍມີບັນໄດຫັ້ນແຫຼະ. ໂດຍ. ຂ້ອຍລະຢ້ານເພິ່ນປີນ ແລ້ວເພິ່ນຊິຫັກລົງ. ຢ້ານມັນຫັກຕິ? ໂດຍ. ບໍ່ ເພິ່ນບໍ່ໄດ້ປີນຂຶ້ນ ອັນວ່າອັນຫຼັງຄາມັນດອກ. ໂດຍ. ເພິ່ນກໍກ່າຍບັນໄດຕອກໃສ່ຫັ້ນແຫຼະ. ໂດຍ. ບໍ່ຕ້ອງໃຫ້ເພິ່ນຕອກແບບອັນນັ້ນກໍໄດ້ ຕອກແບບພໍດີມັນຢູ່ອັນນັ້ນກໍໄດ້ແຫຼະ. ໂດຍ. ຫາກແຕ່ວ່າຕາມຈິງສາຍຟືນສາຍໄຟນີ້ບໍ່ເດີນກໍໄດ້. ໂດຍ. ບໍ່ເດີນ ອັນວ່ານັ້ນກໍໄດ້ນະ ແບບຕໍ່ທຳມະດານະ. ໂດຍ. ເພາະວ່າຈັ່ງໃດເຮົາກໍຊິໄດ້ຍ້າຍມາໂຕນີ້ຢູ່ແລ້ວ. ແມ່ນ. ດຶງເຂົ້າແບບນັ້ນ ແບບບໍ່ຕ້ອງເດີນສາຍໄຟອັນນາ. ໂດຍ. ມີແຕ່ວ່າດຶງຫຼອດໄຟໃຕ້ ແລ້ວກໍກະດານແບບນັ້ນທຳມະດາ ບໍ່ຕ້ອງ ແມ່ນ ລາຍລະອຽດຄັກ. ໂດຍ. ເນາະ ເພາະວ່າຈັ່ງໃດເຮົາກໍຊິໄດ້ຮື້ຢູ່ແລ້ວນີ້ນະ. ໂດຍ. ບໍ່ໄດ້ຮື້ໄວ້ກໍມັນຕ້ອງໄດ້ຮື້ຫັ້ນນະເນາະ. ໂດຍ. ເພາະວ່າອີກຈັກໜ້ອຍເຮົາກໍເລີ່ມສັ່ງໄມ້ສັ່ງຕອກມາ ມັນກໍເລີ່ມທະຍອຍມາແລ້ວເນາະ. ໂດຍ. ຕອນນີ້ກໍຖືວ່າມີຄວາມຫວັງແດ່ໜ້ອຍໜຶ່ງແລ້ວເນາະ. ໂດຍ. ກໍຖືວ່າເລີ່ມມາແລ້ວພີ່ນ້ອງເອີຍ. ໂດຍ. ເພາະວ່າເອົາງ່າຍໆ ມັນກໍເລີ່ມຕົ້ນຈາກສູນເນາະ ເຮືອນເຈົ້າ. ໂດຍ. ເລີ່ມຕົ້ນຈາກສູນບ່ອນໃດ ຄືທີ່ກໍຊື້ເນາະ. ໂດຍ. ທີ່ນີ້ກໍເທົ່າໃດ 15 ແລ້ວເນາະ. ແມ່ນ. 15. 15 ອັນນີ້ວ່າຊື້ອັນວ່າອັນຂອງເພິ່ນກັນເອງ ອັນນີ້ຍັງວ່າລາຄາຖືກຢູ່. ໂດຍ. ເລີ່ມຕົ້ນເນາະ ບາງເທື່ອ ໂດຍ ຄືເຂດອື່ນກໍບາງເທື່ອກໍບໍ່ໄດ້ຊື້ດິນ ມັນກໍຊິຍູດຂຶ້ນໄປອີກເນາະ. ແມ່ນ. ໂດຍ. ກໍຍູດໄປອີກ ແຕ່ນີ້ເຮົາຊື້ດິນຊື້ຫຍັງນຳພ້ອມ ເຮົາເລີ່ມຕົ້ນໃໝ່ໝົດເລີຍເດ້. ໂດຍ. ເນາະ ແລະ ມີແຕ່ວ່າຟັງໄປເລື້ອຍໆເນາະ. ໂດຍ. ວ່າຊິມີຫຍັງມາເພີ່ມເຕີມແດ່. ໂດຍ. ເນາະ ຄຳວ່າສັ່ງໄມ້ກໍກັບມາຮອບໜ້າພຸ້ນແຫຼະ. ໂດຍ. ເພາະວ່າຂຶ້ນເຮືອນໃຈດີແລ້ວເນາະ ບາງເທື່ອ 18 ໂດຍ 18 ໜ້າຈະໄດ້ເດີນທາງ. ອ້າຍຊິເມືອບໍ່? ແມ່ນ. ໂດຍ. ໄດ້ເດີນທາງ ເພາະວ່າຂຶ້ນເຮືອນວັນທີ 17 ນີ້ວັນພຸດ. ຂຶ້ນເຮືອນໃຈດີນະ. ໂດຍ. ມື້ນີ້ກໍ 14 ບໍ່? ໂດຍ. ມື້ 15 ເນາະ. ໂດຍ. ແມ່ນບໍ່ 14 ບໍ່? 14 ບໍ່? ເບິ່ງກ່ອນ. 14 ເນາະ. ບໍ່ຮອດຕິ. 14. ແມ່ນ. ວັນອາທິດ 14. 14. ມື້ອື່ນ 15. ວັນທີ 17 ບໍ່? ແມ່ນ 17 ວ່າຖ້າວ່າຊິເອົາວັນ ເພິ່ນມີທາງອາຈານລາວໄປຫາມື້ຫາວັນມາ ເພິ່ນມີສາມມື້ໃຫ້ເລືອກ. ໂດຍ. ມີວັນຈັນ ພຸດ ພະຫັດ. ໂດຍ. ຖ້າວ່າຊິເອົາວັນຈັນມັນກໍຈໍ້ພົ້ນນະເນາະ. ໂດຍ. ຢ້ານວ່າມັນ ເພິ່ນເກັບໄມ້ເກັບອີ່ຫຍັງບໍ່ທັນ ປັດກວາດທຳ ໂດຍ ຄວາມສະອາດບໍ່ທັນ ກໍເລີຍເລືອກເອົາວັນພຸດໄວ້ເນາະ. ໂດຍ. ວັນພຸດກໍດີຄືກັນ ແລ້ວຂຶ້ນເຮືອນຂຶ້ນຊານແລ້ວຈັ່ງຊິ ໄດ້ກັບບ້ານເນາະ. ໂດຍ. ຊິເຄິ່ງເດືອນເດ້ນີ້ ຊິເຄິ່ງເດືອນ. ໂດຍ. ມາຮອບນີ້ກໍໄດ້ ດົນເຕີບເນາະ. ແມ່ນ ມາດຽວນີ້ມີແຕ່ດົນໆທັງນັ້ນເລີຍ ໃຜກໍພີ່ນ້ອງ. ໂດຍ. ເນາະ ເບິດທຸກຄົນຫັ້ນແຫຼະ ມີແຕ່ຄົນດົນໆເລີຍ. ໂດຍ. ທີມງານເຮົານະ ດຽວກັນກັບມາແລ້ວຈັ່ງວ່າກັນທາງນີ້ເນາະ. ໂດຍ. ດຽວມື້ນີ້ໄຟ ຖ້າລາວບ່າວເພິ່ນມາພີ່ນ້ອງເອີຍ. ໂດຍ. ເນາະ ເຈົ້າບໍ່ມີເບີລາວບໍ່? ບໍ່ມີ. ເບີອັນໄຟຫັ້ນນະ? ໂດຍ. ແຕ່ວ່າຖ້າລາວບ່າວມາຈາກບ້ານນັ້ນແລ້ວເນາະ ໃຫ້ລາວໂທມາ. ມີເບີລາວບ່າວບໍ່? ບໍ່ຮູ້ຄືກັນ. ເບີລາວບ່າວກໍບໍ່ມີ. ໂດຍ. ໂອ້ ອ່ອນຄັກເລີຍ. ໂດຍ. ເນາະ ແກງແຊບເລີຍນີ້. ແມ່ນ. ມັນອ່ອນເດ້ພີ່ນ້ອງ ໜໍ່ໄມ້ສັງໄພນີ້. ແມ່ນ ກິນກໍແຊບຄືກັນ. ມັນອ່ອນ ແກງແຊບ. ໂດຍ. ໜໍ່ໄມ້ສັງໄພນີ້ຍອມຮັບວ່າອ່ອນແຊບ. ໂດຍ. ແໜງມັນຊິຍັງແຊບ. ໂດຍ. ເຮັດຫຼາຍແກງ ແກງໃຫ້ກິນ. ມັນບໍ່ຫຼາຍເນາະ. ໂດຍ. ມັນມີຢູ່ກໍດຽວ ກໍມີຈັກສາມສີ່ກໍນີ້ພໍດີໄດ້ເດ້ນີ້. ໂດຍ. ເຫັນໃນຮິມທາງຫຼາຍຄັບ ເພິ່ນປູກໄວ້. ແມ່ນບໍ່? ມີໃຜແດ່ເຂົ້າມາມື້ນີ້? ບ່າວຈັນ ແລ້ວກໍບ່າວຕູນ. ບ່າວຈັນ ຫາ ກໍມາແຕ່ໂບດແດ່. ໂດຍ. ອໍ ຫາກໍມາແຕ່ໂບດ ເພິ່ນມາພໍດີ. ໂດຍ. ປົກກໍງ່າຍເນາະ. ງ່າຍ ໜໍ່ໄມ້ນີ້ ມັນບໍ່ຄືໜໍ່ໄມ້ອື່ນໆເນາະ. ໂດຍ ບໍ່ຄືໜໍ່ໄມ້ໄລ່ເດ້. ມັນອ່ອນ ໜໍ່ໄມ້ໄລ່ແຂງ. ແມ່ນ. ເປືອກມັນນະ ນີ້ ໂອ້ ຄັກອີ່ຫຼີເຮີ້ຍເນາະ ຄັນຝົນຕົກນີ້ຊ່ຳຊິກິນນີ້. ແມ່ນ. ບໍ່ຕ້ອງໄປຫາໄກເນາະ ໜໍ່ໄມ້ລາວນະ. ໂດຍ. ຫາສັບເອົາແຖວນີ້ກໍໄດ້. ໃຊ່ແລ້ວ ຂ້ອຍເຫັນວານນີ້. ເນາະ. ແມ່ນບໍ່ ບ່ອນຫັ້ນໜໍ່ໜຶ່ງ. ແຕ່ວ່າໄປສັບເອົາຝັ່ງນັ້ນກໍໄດ້ບໍ່? ໄດ້. ເພິ່ນບໍ່ຮ້າຍບໍ່? ບໍ່ຮ້າຍ ເພາະວ່າເປັນໄມ້ແບບ ໜໍ່ໄມ້ອັນນີ້ແບບ ບໍ່ແມ່ນໜໍ່ໄມ້ເຂົາປູກເດ້. ມັນເກີດທຳມະຊາດ. ໂດຍ. ຖາມແມ່ເພິ່ນ ປີ ແລະກໍລະ ອະສຸກ ປາດົງແລະມະຈິນນະ ແມ່ປາບເລີຫັ້ນແຫວະ. ເພິ່ນບອກວ່າບໍ່ມີສັນຍານ. ແມ່ນນະ ບ້ານມັນບໍ່ຢາກມີສັນຍານ ຍາກເດ້. ແມ່ນ. ຕິດຕໍ່ຫາກັນໄປໃສກະ. ໂດຍ. ສັນຍານອິນເຕີເນັດມັນບໍ່ ອັນນີ້ ບໍ່ຢາກມີ. ໂດຍ. ສັນຍານບໍ່ແຮງ ຢູ່ບ້ານເຂດນອກ. ໂດຍ. ຢູ່ເຂດໃນເມືອງກໍແດ່ ຂະຫຍັບໄປໃສກໍມີ. ໂດຍ ຄືກັບບ້ານນ້ອງນີ້ກໍຄືກັນ. ອັນນີ້ຄືກັນນີ້ ມັນຫຍັບໄປຊ່ວງນັ້ນບໍ່ມີນີ້. ໂດຍ. ດຽວນະ ມັນບໍ່ມີລະສັນຍານນີ້. ໂອ້ ໂດຍ ຂະຫຍັບໜ້ອຍໜຶ່ງກໍບໍ່ມີແລ້ວນະ. ຕອນກາງຄືນພັດມານີ້ແຮງກະເຕັກເລີຍ ຄັນບໍ່ມີສັນຍານ ແລ້ວມີແຕ່ຄົນມຸງຢູ່ບ່ອນໂບດຫັ້ນເລີຍ ເພາະວ່າ ຢູ່ເນາະ. ແມ່ນ ເຂົາເຈົ້າຊິ ທາງລົງເນາະ. ແມ່ນ ເຂົາເຈົ້າຊິເຊື່ອມມາແຕ່ເຮືອນເພິ່ນເດ້. ເພິ່ນໃຊ້ໄວຟາຍບໍ່? ແມ່ນ ມາລັກເຊື່ອມເອົາເດ້. ເຫັນຢູ່ ນັ່ງ ໂດຍ ກອງກັນຢູ່ນະ. ແມ່ນ. ເນາະ ແຕ່ວ່າເພິ່ນເດັ່ນ ມັນບໍ່ມີສັນຍານເດ້. ແມ່ນ. ພາກັນນັ່ງຮິມຖະໜົນເຕັມຢູ່. ແມ່ນ. ເນາະ. ແຕ່ບ່ອນຫັ້ນກໍບໍ່ມີ ເຂົາເຊື່ອມສະປອດເຂົາເຈົ້າ. ເນາະ. ໂດຍ. ມີແຕ່ຖ້າລາວບ່າວເພິ່ນມາພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ວ່າຊິຈັ່ງໃດ. ໂດຍ. ແລ້ວເພິ່ນດຶງມາ ເພິ່ນກໍຈະ ໜ້າຈະດຶງທາງນີ້ບໍ່ ຫຼືວ່າຄຳວ່ານັ້ນກໍດຶງທາງນີ້ບໍ່? ທາງນີ້ດີກວ່າເນາະ ທາງນີ້ຕົ້ນໄມ້ເຮົາຢ້ານ. ແມ່ນບໍ່? ກໍແລ້ວແຕ່ອັນຊ່າງໄຟເພິ່ນເນາະ ທາງໃດກໍໄດ້. ແບບຄັນທາງນີ້ຫັ້ນ ເຂົາຊິຕັດໄມ້ຈັ່ງຊີ້ນະ ມັນຊິຍາກນະ ເຫັນບໍ່? ທາງໃດກໍໄດ້ ມັນຂຶ້ນຢູ່ກັບອັນຜູ້ເພິ່ນຊິດຶງມາດອກ. ໂດຍ. ວ່າເພິ່ນສະດວກເອົາທາງໃດ. ອ້າວ ນີ້ຕິຢ້ານເນາະ ເຮົາເປັນຄົນຢູ່ເດ້. ບໍ່ຫັກຕິ ຕົ້ນໄມ້ນີ້ມັນກໍບໍ່ນັ້ນນະ. ບໍ່ ເຂົາຊິຕັດນະ. ຮະ? ເຂົາບອກວ່າຊິຕັດກິ່ງຈັ່ງຊີ້ນະ ເຂົາຊິອະນາໄມເດ້. ມື້ໃດ? ບໍ່ຮູ້ຄືກັນ ມື້ໃດເພິ່ນສະດວກອະນາໄມ ເພິ່ນກໍອະນາໄມແຫຼະເນາະ ແນວຂອງເພິ່ນເດ້. ຕັດມັນກໍບໍ່ເປັນຫຍັງດອກ ເຮົາຕັດກິ່ງມັນ ມັນກໍຄ່ອຍ ໂດຍ ມັນລົງທາງນີ້ກໍໄດ້ເນາະ. ໂດຍ. ດຶງນີ້ລົງກໍໄດ້. ທາງນີ້ລະມັນຊິໂລ່ງ. ດຶງມານີ້. ແມ່ນ. ດຶງມານີ້ ເພາະເຮືອນມັນຕ້ອງຢູ່ລະຫວ່າງນີ້ຢູ່ແລ້ວ. ໂດຍ. ນີ້ ຢູ່ລະຫວ່າງນີ້ຢູ່ແລ້ວ ເຮົາຕັ້ງ ແຖວນີ້ແຫຼະເນາະ. ຕົ້ນອັນນີ້ກໍຕ້ອງໄດ້ຕັດອອກ. ຕັດບໍ່? ແມ່ນເນາະ. ຕັດນີ້ນະ ແຕ່ຕັດບໍ່ໃຫ້ເຂົາດັນຕັ້ງແຕ່ປັບດິນ. ກໍເພິ່ນບອກວ່າຕ້ອງຕັດອອກເລີຍ. ຮະ? ບໍ່ເປັນຫຍັງ ກະເຮົາຕັດເອົາອັນນັ້ນ ແບບໃຫ້ເຂົາເຈົ້າຕັດໃຫ້ເອົາໃໝ່. ບໍ່ແລ້ວ ຕໍ່ມັນນີ້ນະ. ຕໍ່ມັນບໍ່ຍາກດອກ ມັນຊິເປັນຫຍັງ. ຂຸດອອກບໍ່? ບໍ່ຂຸດກໍໄດ້ ປະໄວ້ຢູ່ຕາລາງເຮືອນແຫຼະ ພໍໄດ້ນັ່ງເຮັດເປັນໂຕະເລີຍກໍໄດ້. ແມ່ນບໍ່? ປຸກໃສ່ຕໍມັນເລີຍບໍ່? ຮະ? ປຸກໃສ່ຕໍມັນເລີຍ ກວມເລີຍບໍ່? ເຮົາຕັດຖິ້ມແລ້ວເນາະ. ເອີ ຄຳວ່າຈັກວ່າອັນຕັດກັນຕະກີ້ກໍໄດ້ເນາະ ຕັ້ງແຕ່ເພິ່ນມາປັບດິນ. ໂດຍ ເພິ່ນດັນເນາະ. ໂດຍ. ເອົາມື້ແບບວ່າໄດ້ຕັ້ງໄດ້ຍົກໄດ້ຍໍຈັ່ງຫາອີກເທື່ອໜຶ່ງເນາະ. ແມ່ນ. ໂດຍ ລອງອັນວ່າຕັ້ງຢູ່ບ່ອນໃດບ່ອນໃດ. ແມ່ນ. ບໍ່ຍາກ ຫຼືວ່າຊິເຮັດບ່ອນແບບນີ້ເລີຍກໍໄດ້ເນາະ. ຊິເປັນຫຍັງເນາະ. ເປັນຫຍັງເນາະ. ແມ່ນ. ດຽວຈັ່ງວ່າກັນຕອນນັ້ນເນາະ. ໂດຍ ໃຫ້ເຮົາມີງົບປະມານກ່ອນ. ໂດຍ. ຕອນນີ້ເຮົາຍັງບໍ່ມີ ຍັງເວົ້າຫຼາຍບໍ່ໄດ້. ແມ່ນ ບໍ່ພຽງພໍ. ໂດຍ. ເອົາ ຄຶ້ມຝົນມາໄດ້ແລ້ວບາດນີ້ເນາະ. ແມ່ນ. ໂອ້ ກີ້ນີ້ບັດຄືວ່າບໍ່ໄດ້ມີເມກຕັ້ງມາແບບນີ້. ໂດຍ. ອັນນີ້ເມກຕັ້ງສະເຫງົ້າມາແລ້ວພີ່ນ້ອງ. ແມ່ນ. ເນາະ. ໂດຍ. ໂອ້ ເອົາ ແລະ ມື້ນີ້ເປັນມື້ວັນອາທິດເນາະ ວ່າບຸນລືມ. ໂດຍ. ຄິດວ່າໄປເສຍຫຍ້າມັນ. ບໍ່ ກໍ ລືມເລີຍ. ໂດຍ. ລືມວ່າເປັນວັນອາທິດເພິ່ນຢຸດ. ໂດຍ. ຢຸດທຸກວັນອາທິດຢູ່ແລ້ວເນາະ. ໂດຍ. ມັນກໍລືມຄືກັນເດ້ພີ່ນ້ອງເອີຍ. ນັ້ນແຫຼະເນາະ. ຈັ່ງໃດກໍເບິ່ງນຳກັນໄປພີ່ນ້ອງເອີຍ. ໂດຍ. ເປັນຈັ່ງໃດກໍໄຄແດ່ ມັນມີຮົ່ມຫຼາຍຢູ່ ເຢັນໆ. ໂດຍ. ເນາະ ສ່ວນຫຼາຍກໍນອນຢູ່ແຕ່ ຫຼິ້ນຢູ່ຕາລາງເຮືອນອັນ ນ້າບ່າວເນາະ. ໂດຍ. ເພາະວ່າຊິນອນຫຼິ້ນຢູ່ເຮືອນຕົວເອງມັນ ຮ້ອນ ຮ້ອນເນາະ. ຮ້ອນທັງເທິງ ຮ້ອນທັງຂ້າງ ເພາະມັນເປັນສັງກະສີໝົດເດ້. ບາງເທື່ອເຮັດກິນມາແຕ່ຝັ່ງລຸ່ມ ທາງເທິງຄືກັບອົບເລີຍ. ຄືເຕົາອົບຫັ້ນແຫຼະເນາະ. ໂດຍ. ເຮືອນລາວບ່າວລາວກໍຄືກັນເນາະ. ໂດຍ. ຮ້ອນຄືກັນໃນເຮືອນລາວບ່າວລາວກໍ. ໂດຍ. ລາວບໍ່ໄດ້ຢູ່ເບິດເລີຍບໍ່? ມີແຕ່ເມຍເພິ່ນຢູ່. ໂດຍ. ຈັກເພິ່ນໄປໃສ ດຽວນີ້ກໍຍັງບໍ່ມາເທື່ອ. ໂດຍ. ນັ່ງຫຼິ້ນນຳໝູ່ແດ່ລາວກໍວ່າ. ໂດຍ. ເນາະ ເປັນມື້ຢຸດເບາະ? ແມ່ນ. ເປັນມື້ຢຸດມື້ຫຍັງກໍນັ່ງຫຼິ້ນນຳໝູ່ນຳຄູ່ແຫຼະ. ໂດຍ. ເນາະ ຕ່າງຄົນຕ່າງຢຸດເດ້. ໂດຍ. ຜູ້ໃດເຂົ້າອັນນ່າລວມເນາະ. ໂດຍ. ໃຜບໍ່ໄດ້ເຂົ້າກໍແມ່ນບໍ່ໄດ້ຢຸດເນາະ. ແມ່ນ. ມີແຕ່ວ່າໄປເຮັດວຽກປົກກະຕິເນາະ. ໂດຍ. ອັນເພິ່ນກໍເຂົ້າຫຼາຍຢູ່. ແມ່ນ. ຢູ່ບ້ານສະກີກໍ. ໂດຍ. ເນາະ ເຂົ້າວັນອາທິດກໍລວມ. ໂດຍ. ແລ້ວຄິດວ່າໄຟເພິ່ນມາແລ້ວເນາະ. ຍັງ ມາ ຍັງບໍ່ມາຢູ່ ສົງໄສຢ້ານບໍ່ມາດອກ ຄຳວ່ານັ້ນກໍໄດ້. ບໍ່ມາ ແບບມີແຕ່ແຈ້ງຊື່ໆຫັ້ນນະ. ຍັງບໍ່ໄດ້ບອກວ່າຊິໃຫ້ມາຈັກໂມງເດ້ ແມ່ນບໍ່? ວ່າເຮົາຕ້ອງໄປລວມກ່ອນເດ້. ອັນນີ້ລະນະ ບ່າວເຮົາຍັງບໍ່ມາ ຫາຍຕຶບ. ແລ້ວຖ້າລາວມາພຸ້ນແຫຼະເນາະ. ໂດຍ. ເພາະວ່ານັ້ນກໍມື້ອື່ນກໍຈັ່ງວ່າກັນ. ໂດຍ. ເປັນຫຍັງດອກເນາະ. ໂດຍ. ເພິ່ນມາຕອນໃດກໍໄດ້ດອກ ມາດຶງ. ອັນນີ້ເຮົາມາເບິ່ງຊື່ດອກວ່າເພິ່ນຊິດຶງແບບໃດຊື່. ໂດຍ. ເນາະ ບໍ່ໄດ້ອັນນັ້ນດອກ ແຕ່ວ່າມາເຂົ້າກໍດີຄືກັນ. ໂດຍ. ແຕ່ວ່າເຂົ້າປະໄວ້ຊື່ນັ້ນແຫຼະ. ແມ່ນ ຍັງໃສ່ບໍ່ໄດ້. ຖ້າວ່າເພິ່ນບໍ່ໄດ້ອັນນັ້ນງ່າຍກະ ຄຳຄືແບບວ່າບໍ່ໄດ້ອັນຫຍັງ ກົງເຕີງ່າຍກະບໍ່ດຶງກໍໄດ້ເນາະ. ບໍ່ໄດ້ກົງເຕີງ່າຍແຫຼະ ຕ້ອງປະມານ ເຂົາຕ້ອງໄປຍື່ນເອກະສານນຳບໍ່ ຫຼືວ່າແນວໃດ ກວ່າຊິໄດ້ໃຊ້ໄຟໄດ້ປະມານ 3 ອາທິດ ເພິ່ນບອກນະ. 3 ອາທິດນີ້ບໍ່? ແມ່ນ. ໃຄຢູ່ ຄຳ 3 ອາທິດ ຍາມ 4-5 ເດືອນນະນະ. ບໍ່ຮອດ. ຄຳ 4-5 ເດືອນນີ້ວ່າບໍ່ຢາກດຶງກໍໄດ້ເນາະ. ໂດຍ. ໃຫ້ດຶງໃສ່ຫຼັງໂຕມັນແລ້ວນັ້ນແຫຼະ. ແມ່ນ. ມັນຈັ່ງບໍ່ໄດ້ຍ້າຍເລື້ອຍ. ໂດຍ. ມີແຕ່ວ່າເຮົາຈ່າຍເງິນແລ້ວເບີກອຸປະກອນເອົາໄວ້ຫັ້ນນະ. ໂດຍ. ເດີນເລື່ອງເອົາໄວ້ ຄຳຄືເວົ້າງ່າຍ ຄືສົມມຸດວ່າມັນໄດ້ຊ້າ ຄືໄດ້ອັນນັ້ນ ໂດຍ ກົງເຕີຊ້ານະ. ໂດຍ. ເພາະວ່າທີ່ຜ່ານມາບາງຫຼັງກະ 5-6 ເດືອນພຸ້ນແຫຼະ. ດົນແທ້. ໂດຍ. ດົນໄດ໋ເພື່ອຊິໄດ້ເນາະ. ຄັນມັນດົນຊັ້ນນະ ເຮົາບໍ່ຟ້າວດຶງກໍໄດ້ ບໍ່ຟ້າວດຶງເຂົ້າກໍໄດ້. ໂດຍ. ເພາະວ່າອັນນີ້ລາວບໍ່ຄ່ອຍດົນເຕີບປານໃດດອກ. ຄັນວ່າດຶງເຮົາກໍຊິໄດ້ຮື້ອີກ. ໂດຍ. ຫັ້ນນະ ຄວາມຄິດຂອງບ່າວບຸນດອກນີ້ນະ. ໂດຍ. ກໍຄືເຮົາ ນັ້ນໄດ້ນະເນາະ ຄັນໄດ້ໄວກໍດີ ເຮົາຊິໄດ້ໃຊ້ເລີຍເນາະ. ຢ່າງນັ້ນມັນເຫິງ ມັນເຫິງເຮົາ ບໍ່ເຫິງດອກ. ມັນເຫິງນະ ຢ້ານເດີນດຶງອັນນີ້ສາຍເຂົ້າໄປ ແລ້ວບັດນີ້ພໍເຮົາໄດ້ຕັ້ງເຮືອນຕັ້ງຫຍັງແລ້ວ ຍ້າຍເຂົ້າມາອີກ ມັນຊິເສຍຄ່າຍ້າຍອີກນະ. ແມ່ນ ມັນຕ້ອງເສຍຢູ່ແລ້ວ ຄ່າຍ້າຍ. ຕ້ອງເສຍອີກເທື່ອບໍ່? ແມ່ນ ຕ້ອງເສຍຢູ່ແລ້ວ. ໂດຍ ຫຼາຍບໍ່? ຫຶ? ກໍບໍ່ຫຼາຍປານໃດຕິ ເຮົາກໍບໍ່ຮູ້ຄືກັນ ແຕ່ມັນຕ້ອງໄດ້ເສຍ. ໂດຍ. ຄັນວ່າເຮົາດຶງລົງພີ້ແລ້ວ ເຮົາຍ້າຍມາໃສ່ຫຼັງໃໝ່ ມັນຕ້ອງໄດ້ເສຍ. ໂດຍ. ຄັນເພິ່ນໄດ້ມາແລ້ວ ບໍ່ມີຫຍັງວ່າບໍ່ເສຍ. ໂດຍ. ມັນຕ້ອງເປັນເງິນເບິດ. ມາແລ້ວບໍ່ໄດ້ເລີຍໃດ໋. ບໍ່ໄດ້. ອັນຕະລາຍສຸດ. ໄດ້ເສຍຢ່າງດຽວ. ໂດຍ. ເນາະ. ໂອ້ຍ ຕົ້ນໝີ່ນີ້ກໍຫາແປ້ງໃສ່ຫຼາຍແລ້ວ ຍັງບໍ່ໄດ້ເລກຢູ່ເນາະ. ໂດຍ. ຜີຂະໜູນໝອກມາບໍ່? ໂດຍ. ສີລາວທາຈົນວ່າອັນນັ້ນ ແມ່ນເບິດເລີຍຕົ້ນແຖວນີ້. ໂດຍ. ຍັງເຫັນອອກມາຢູ່ ຕົວເລກອີ່ຫຍັງກໍໄດ້ເນາະ. ໂດຍ. ຍັງອອກມາບໍ່ຄົບເນາະ. ໂດຍ. ຍັງບໍ່ຖືກແບບວ່າລາງວັນທີໜຶ່ງປານໃດ ຫາກໍຖືກ. ໂດຍ. ລ້ານສອງໂຕ ພີ່ນ້ອງເອີຍເນາະ. ໃຜ? ເຈົ້າຫັ້ນແຫຼະ. ເອົາ ຖືກ ຄັນຖືກນີ້ມັນກໍໄດ້ ໂດຍ. ລຸກຂຶ້ນແລ້ວນີ້. ໂດຍ. ນີ້ຖືວ່າຖືກເລັກໆນ້ອຍໆເນາະ. ໂດຍ. ສຽດສີນະ ເວົ້າງ່າຍ ສອງໂຕ. ໂດຍ. ລ້ານເທື່ອລ້ານໃດນີ້. ໂດຍ. ເນາະ ຍັງບໍ່ທັນລຸ ກໍໄດ້ມາເທື່ອລະໜ້ອຍ ເທື່ອລະໜ້ອຍ ພີ່ນ້ອງເອີຍ. ໂດຍ. ເນາະ. ກິນເຂົ້າແລ້ວບໍ່ມື້? ຍັງ ກິນຊາລາເປົາທາງບ່າວຈັນເພິ່ນຊື້ມາ ແລ້ວເພິ່ນເອົາມາໃຫ້. ຍັງບໍ່ໄດ້ກິນເຂົ້າເຊົ້າເລີຍບໍ່? ໂດຍ ແຕ່ກໍອີ່ມແລ້ວ. ເຮົາບໍ່ໄດ້ເຮັດຫຍັງມັນກໍອີ່ມແລ້ວເນາະ. ແມ່ນ. ກິນພວກນີ້ກໍອີ່ມແລ້ວ ຊາລາປົງຊາລາເປົາ. ໂດຍ. ເນາະ ເພາະວ່າເຮົາບໍ່ໄດ້ເຮັດວຽກໜັກໆເດ້. ແມ່ນ. ຄຳລອງເຈົ້າໄປອັນນ່າເສຍຫຍ້າບາງທີ. ວ້າຍ ບໍ່ໄຫວເລີຍ ຕ້ອງກິນເຂົ້າແຕ່ເຊົ້າເລີຍຂ້ອຍນະ. ຕ້ອງກິນເຂົ້າແລ້ວຕອນ. ແມ່ນ. ຊັ້ນບໍ່ໄດ້. ໂດຍ. ເພາະວ່າຍິ່ງເຮັດອັນວ່າດຳນານີ້. ໂດຍ. ແຮ່ງກິນເຂົ້າຫຼາຍຍາມນີ້. ຕ້ອງອາໄສແຮງເດ້. ເມື່ອຍເດ້ ເຮົາເມື່ອຍ. ແມ່ນ. ເມື່ອຍແຮງ ດຳນາແຮ່ງກິນເຂົ້າຫຼາຍເດ້. ໂດຍ. ຍາມໄຮ່ຍາມນານີ້ກິນເຂົ້າ ແກງໜໍ່ໄມ້ນີ້ແກງຫຼາຍໆ ກໍຍັງກິນເບິດວະ ເຮົາຫິວເດ້. ແມ່ນ. ຂະໜາດເຮັດບໍ່ແຊບກໍຍັງວ່າແຊບ. ເພາະວ່າເຮົາເຮັດວຽກຂຶ້ນມາເມື່ອຍແລ້ວ. ແມ່ນ. ມັນຢາກເຂົ້າເດ້. ກິນຫຍັງກໍແຊບເບິດ. ກິນເຂົ້າເວີຍ ບັກຫຼາຍ ຈົນເບິດຕິບກໍຍັງວ່າ ແມ່ນ. ບໍ່ອີ່ມຫັ້ນນະ. ອີ່ຫຼີ. ເພາະວ່າເຮົາເມື່ອຍໃນການເຮັດວຽກເນາະ. ໂດຍ. ແລະກັບໄປກໍຊິອອກໄປນາຢູ່ນີ້ກໍໄດ້ເນາະ ຈະເປັນຈັ່ງໃດ. ໂດຍ. ບໍ່ໄດ້ອອກໄປ ດົນແລ້ວບໍ່? ໂອ້ຍ 2 ເດືອນແລ້ວຈັກ ບໍ່ໄດ້ອອກໄປນາ. ໂດຍ. 2 ເດືອນ 3 ເດືອນແລ້ວເນາະ. ໂດຍ. ເດືອນລະເທື່ອຍັງຍາກ. ໂດຍ. ຊິອອກໄປນານະ ນາກໍບໍ່ໄດ້ໄກເດ້. ໂດຍ. ປານນີ້ ແຖວເຮືອນບໍ່? ໂດຍ. ແຕ່ມັນບໍ່ໄດ້ອອກ. ໂດຍ. ເນາະ ມີແຕ່ລູກກັບເມຍອອກ. ໂດຍ. ຈຳນາຕິດບ້ານຫັ້ນແຫຼະ. ໂດຍ. ແຕ່ມັນບໍ່ໄດ້ຄ່ອຍອອກ. ໂດຍ. ມາຊີ້ແຫຼະເນາະ ເມືອກໍເມືອສອງສາມມື້ ມັນກໍໄດ້ມາອີກຫັ້ນນະ. ໂດຍ. ເນາະ ກໍພໍຊິໄດ້ໄປ ເມືອຮອບນີ້ຊິອອກຢູ່ ຊິອອກໄປນາກ່ອນ. ໂດຍ. ເນາະ ອອກໄປ ຖ່າຍຄລິບໃຫ້ເບິ່ງແດ່ເດີ. ໂດຍ. ຢູ່ແຕ່ໄຮ່ແຕ່ນາແຫຼະ. ໂດຍ. ເນາະ ເຂົ້າກໍບໍ່ງາມປານໃດປີນີ້. ໂດຍ. ແດດຮັດ. ວ່າຊິມາເບິ່ງໄຟພີ່ນ້ອງເອີຍ ແຕ່ວ່າເພິ່ນຍັງບໍ່ມາເນາະ. ໂດຍ. ແຕ່ວ່າຄັນເພິ່ນມາ ດຽວຊິແຈ້ງໃຫ້ຢູ່ດອກ ຊິແຈ້ງທາງບ່າວບຸນ ບ່າວສຽງກໍໄດ້. ໂດຍ. ໂດຍ. ດຽວເພິ່ນຊິແຈ້ງເອງ. ໂດຍ. ບໍ່ໄດ້ ບ່າວບຸນກໍຍັງບໍ່ໄດ້ເປັນເພື່ອນກັບເພິ່ນພີ່ນ້ອງເນາະ. ໂດຍ. ດຽວຈັ່ງເປັນໝູ່ກັບເພິ່ນເນາະ. ໂດຍ. ທາງເຟສບຸກເນາະ. ໂດຍ. ເພາະວ່າເວລາເຮົາມີຫຍັງມີຫຍັງໄດ້ຕິດຕໍ່ຫາກັນໄດ້ງ່າຍ. ໂດຍ. ເພິ່ນບໍ່ຢູ່ເຮົາກໍຈະໄດ້ໂທຫາໄດ້. ໂດຍ. ເນາະ. ໄປດຶງອອກນຳຈັກພີ່ນ້ອງເອີຍ ບໍ່ໄວ້ໃຈມັນປານໃດເດ້ ໂທລະສັບຄູ່ມື້ນີ້ເນາະ. ໂດຍ. ມັນຮ້ອນມັນຈຶ່ງອອກໂລດໃດ໋. ໂດຍ. ໂທລະສັບນີ້ນະເນາະ. ໂດຍ. ໃຜໂທມາ? FC ໂທມາ. ເພິ່ນວ່າງນະ? ໂດຍ. ເນາະ. ໂດຍ. ເພິ່ນໂທມາຫຼິ້ນນຳແຫຼະເນາະ. ໂດຍ. ໂທຖາມຂ່າວຖາມຂ່າວ. ໂດຍ. ຫຼາຍຢູ່ບໍ່ເພິ່ນໂທມາແຕ່ລະເທື່ອ? ກະຜູ້ນີ້ຫາກະໂທມາ. ຮະ? ຜູ້ນີ້ຫາກະໂທມາ. ຄົນຍັງບໍ່ເຄີຍໂທມາເທື່ອບໍ່? ໂດຍ. ຜູ້ຍິງບໍ່? ບໍ່ຮູ້ຄືກັນ ເຂົາໃສ່ຮູບຜູ້ຍິງ. ເປັນຮູບຜູ້ຍິງ. ໂດຍ ອາດຊິເປັນຜູ້ຍິງກໍໄດ້. ໂດຍ. ເພິ່ນກໍໂທມາຫຼິ້ນນຳຫັ້ນແຫຼະ. ໂດຍ. ບາງເທື່ອເພິ່ນກໍໂທມາສະແດງຄວາມດີໃຈນຳ. ໂດຍ. ເນາະ ທີ່ວ່າເຫັນທາງເຈົ້າ ໂດຍ. ມີອັນນ່າ ຍອດເຂົ້າມາຊີ້ນະ. ໂດຍ. ເນາະ ໂທມາຫຼິ້ນມາແອ່ນນຳ. ໂດຍ. ເອົາ ມີແຕ່ວ່າພຸ້ນແຫຼະເນາະ ດຽວຈັ່ງວ່າກັນໃໝ່ເນາະ. ໂດຍ. ເອົາມາເບິ່ງໃໝ່ ຄຳວ່າໄດ້ມາກັບພີ່ນ້ອງເອີຍ. ໂດຍ. ເນາະ ມາຕຸ້ມມາໂຮມກັນຢູ່ນີ້ບາດນີ້. ໂດຍ. ໃຫ້ລຸກຂຶ້ນໄວໆ ທາງເຮືອນນ້ອງປັອບກໍໄດ້. ໂດຍ. ເນາະ. ໂດຍ. ຍັງຫຼາຍຢູ່. ໂດຍ. ເນາະ ຂາດຫຼາຍພີ່ນ້ອງເອີຍເນາະ 60 ລ້ານພຸ້ນແຫຼະ. ໂດຍ. ເພື່ອຊິລຸກຂຶ້ນເນາະ. ໂດຍ. ຄ່າສ້າງ ຄ່າ ໂອ້ຍ ຫຼາຍຢ່າງເນາະ. ໂດຍ. ເພື່ອຊິຂຶ້ນເຮືອນແຕ່ລະຫຼັງຫຼັກຮ້ອຍເນາະ. ໂດຍ. ຮ້ອຍປາຍລ້ານ. ໂດຍ. ເນາະ ເຄື່ອງອຸປະກອນມັນແພງ. ໂດຍ. ແພງ ອຸປະກອນ ຊື້ຮ້ານນີ້ຊ່ຳນີ້ ຊື້ຮ້ານນີ້ຊ່ຳນີ້. ແມ່ນ. ຄືຊື້ລູກຕິ່ງເນາະ. ໂດຍ. ຮ້ານເຈົ້າຂາຍມັດ 200,000 200,000. ໂດຍ. ບັດໄປຊື້ຮ້ານອັນນັ້ນຫວຽນ 220,000 220,000 ບໍ່ຄືກັນ. ແມ່ນ. ກິນແບບວ່າ ລື່ນກັນຕັ້ງ 20,000 ນະ. ບໍ່ ເຂົາເອົາຂຶ້ນໂຕນີ້ແລ້ວມີໂຕອັນໃດອັນໜຶ່ງຫຼຸດ. ຮະ? ຊິມີໂຕອັນໜຶ່ງທີ່ເພິ່ນຊິຂາຍຫຼຸດຈາກໂຕລູກຕິ່ງຫັ້ນ. ອາລີ. ມີຫຍັງນີ້? ອ້າຍບໍ່ເຊື່ອ ອ້າຍໄປຖາມເບິ່ງ ປະຕູເຮືອນນີ້ແຫຼະ ອ້າຍບໍ່ເຊື່ອນະ. ປະຕູວ່າຫຼຸດກວ່າລູກຕິ່ງບໍ່? ແມ່ນ ຢູ່ຮ້ານຫັ້ນນະ. ອາລີ. ປະຕູນີ້ ຮ້ານເຈົ້າຊິແພງກວ່າບໍ່? ກະບໍ່ແນ່ ອ້າຍໄປຖາມເບິ່ງກ່ອນ. ນັ້ນແຫຼະ ເຮົາຊື້ແຕ່ລະຮ້ານມັນບໍ່ທໍ່ກັນ. ແມ່ນ ມັນບໍ່ຄືກັນ ໂຕຫັ້ນຂຶ້ນ ໂຕນີ້ລົງ ຈັ່ງຊີ້ນະ. ບໍ່ທໍ່ກັນ ບາງເທື່ອມັນກິນ ແມ່ນ ຂາດລອຍເລີຍນະ. ໂດຍ. ໂຕນີ້ 200,000 ໂຕນີ້ 250,000 ຊີ້ ແມ່ນ ມັນກິນຂາດລອຍເລີຍ. ແມ່ນ. ກິນຕ່າງກັນເລີຍແຫຼະ. ໂດຍ. ຍອມຮັບເລີຍເນາະ. ໂດຍ. ຄິດວ່າອັນນ້າບ່າວຈະມານະ. ຍັງ. ແມ່ນເນາະ. ໂດຍ. ເນາະ ໄປ ຊັ້ນມີແຕ່ວ່າບຸນອອກກ່ອນເດີຊັ້ນເດີ. ໂດຍ ຂອບໃຈເດີ. ໂດຍ ຂໍໃຫ້ອ້າຍເດີນທາງປອດໄພເດີ ຂໍໃຫ້ພະເຈົ້າອວຍພອນ. ໂດຍ ໂດຍ ໂດຍ. ໄປ ດຽວພຸ້ນແຫຼະ ຈະໄປຫາເບິ່ງຂະໜົມໃນລົດກ່ອນເນາະ. ໂດຍ ພໍໄດ້ເອົາຝາກລູກຝາກຫຼານເນາະ. ໂດຍ. ເຂົ້າມາຫາທາງນ້ອງປັອບນີ້ ເບິ່ງຟືນໄຟເຂົາ. ໂດຍ. ເນາະ ໄປ ສະບາຍດີເດີເນາະ. ສະບາຍດີເດີ. ໄປ ດຽວໄປເອົາຂະໜົມກ່ອນພີ່ນ້ອງເນາະ. ເອົາ ຂອບໃຈເດີ. ເນາະ ຂະໜົມ ຂະໜົມເນາະ. ໂດຍ. ໄປ ໃຫ້ອອກກັນເດີບັດນີ້ເດີ. ໂດຍ. ຢູ່ດີມີແຮງເນາະ. ໂດຍ ໄປເດີ. ຕົ້ນດູນີ້ກໍ ໂອ້ ມີແກ່ນຢູ່ບໍ່ເນາະ. ທຳມະດາເນາະ. ໂອ້ ຫຼາຍປີແລ້ວເດ້. ຫຼາຍປີແລ້ວ. ມີແກ່ນນີ້ກໍໄດ້ຫຼາຍເຕີບເດ້ນີ້ເນາະ. ພາເຮັດວົງກົບ. ໄປຊະພີ່ນ້ອງເອີຍ ຈັ່ງໃດກໍລ່ຳລາເດີ ພົບເຈີກັນໃໝ່ເນາະ. ໄປແລ້ວເດີພີ່ນ້ອງ ຂອບຄຸນ ຂອບຄຸນແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.